ຟັງແລ້ວຈັ່ງໄປເຮັດເຊັສກໍໄດ້ພີ່ນ້ອງເນາະ. ໄປ 4-5 ໂມງພຸ້ນເຮັດເຊັສ ພໍດີ. ເອົາເຂົ້າລາຍການເດີພີ່ນ້ອງເດີ. ສະບາຍດີພີ່ນ້ອງ ລູກຫຼານລາວໄທຫົວໃຈດຽວກັນ ເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. ສະບາຍດີປູຣະ ສະບາຍດີທຸກທ່ານເນາະ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວເດີ. ສະຫວັດດີຄັບ ສະບາຍດີ ສະບາຍດີພີ່ນ້ອງຈາກເມືອງຝຣັ່ງເສດເນາະ. ສະບາຍດີພີ່ນ້ອງຈາກປະເທດລາວ ປະເທດໄທ ທຸກໆທ່ານເດີພີ່ນ້ອງ ແລະ ທົ່ວໂລກ ການາດາ ອາເມລິກາ. ສະບາຍດີທຸກທ່ານ. ຂໍຮ້ອງເພງຊາດກ່ອນເນາະ ມັນຊິລືມ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ. ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ພູມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ. ໃຜຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ພີ່ນ້ອງ ໂອ້ຍ ຄໍແຫງໆເນາະພີ່ນ້ອງເນາະ ຂໍໂທດເດີ. ແຕ່ສຽງປະຊາຊົນລາວດາບອກ ແມັກຊີໂບກູເດີ. ເອົາ ຂໍຮ້ອງເພງທີສອງໃຫ້ທ່ອນໃຫ້ທຸກຄົນກ່ອນເນາະ ດ່າພວກຜະເດັດການລາວແດງກ່ອນເນາະ. ອັນຄຳວ່າສັດ ຄົນເຮົາທຸກຄົນກໍຮູ້ ມີເສືອມີຄວາຍເປັນໝູ່ ບາງຕົວກໍຫູແສນດີເຫຼືອລົ້ນ. ຕົວຢ່າງວ່າຄວາຍ ເຮົາລ້ຽງມັນຍັງຮູ້ຄຸນຂອງຄົນ ດຶງແກ່ຄັນໄຖຈົນຕົວໝອງໝົນ ບໍ່ເຄີຍໄດ້ຈົ່ມສັກຄຳ. ເມື່ອມາທຽບໃສ່ ຄົນເຮົາບາງຄົນກໍຮ້າຍ ໄປເສຍຍິ່ງກວ່າຝູງຄວາຍ ຫວັງລ່ຳລວຍເສຍຈົນໜ້າກຳ. ຕົວຢ່າງລາວແດງ ໄປຫຼົງແກ້ວແດງໄຮ້ຄວາມສິນລະທຳ ຈົນລືມເຂົ້າໜຽວເມັດຂາວງາມໆ ລືມຄຳສອນອົງພະເຈົ້າ. ໂທ້ເອີຍ ແກ້ວແດງໃຈຮ້າຍເສຍຍິ່ງກວ່າສັດ ແຖມຍັງບັງອາດຍາດເອົາແດນດິນດອນຂອງລາວ ທ່ຽວຂ້າທ່ຽວແກງ ຄົນລາວໜີຕາຍປະເຮືອນແປນເປົ່າ ໂບລານຂວັນເມືອງເກົ່າໆ ທຳລາຍເສຍໄດ້ລົງຄໍ. ເພື່ອນລາວຫຼົງຜິດ ຢ່າໄປເຊື່ອຟັງຄຳເຂົາ ມີໃຜຮັກຫອມເມືອງລາວ ຍິ່ງກວ່າລາວນີ້ຈະມີຫຼືບໍ່? ນ້ຳຕາລາວໄຫຼ ເປັນຮ້ອຍເປັນພັນ ກໍເພື່ອຫວັງລໍ ບໍ່ຢາກຈະເຫັນເມືອງລາວນີ້ກໍ່ ສ້າງຕົວເພື່ອຄົນລາວເອງ. ເອົາ ຂອບໃຈຫຼາຍໆເດີພີ່ນ້ອງເດີ. ເອົາເນື້ອມັນດີກ່ອນເນາະ. ນັກຮ້ອງນີ້ກໍບໍ່ມ່ວນບໍ່ຫຍັງດອກ ແຕ່ວ່າເອົາເນື້ອມັນເນາະ ເອົາຄວາມເວົ້າມັນເນາະ. ເປັນແນວໃດ ມັນຄໍແຫ້ງແທ້ມື້ນີ້ເນາະ ລອງນ້ຳຈັກໜ່ອຍເນາະ. ລຸງຈົບດັອກເຕີປັບ ອ່ານພາສາໄດ້ສີ່ພາສາ ໄທ ລາວ ອັງກິດ ຝຣັ່ງເສດ. ລຸງອ່ານເວົ້າພາສາແຖວໃດບໍ? ພາສາແຖວ ລຸງອ່ານເວົ້າ ຮຽນເວົ້າພາສາແຖວໃດເນາະ ວ່າຊັ້ນ. ລຸງກໍອ່ານໄປນີ້ແຫຼະ ມັນຫາກໄດ້ ມັນຫາກເປັນໄປດອກເນາະ ລຸງທອງເອີຍ. ມັນກໍຍັງໄຄກວ່າບໍ່ເຮັດເນາະ. ເອົາ ມື້ນີ້ພີ່ນ້ອງ ປະເດັນຂອງເຮົານີ້ແມ່ນວ່າ ເວົ້າເລື່ອງຈີນກ່ອນ ກ່ອນຊິຮອດນາຍົກຫວຽດນາມ. ອາເມລິກາຂຶ້ນສານຕັດສິນເລື່ອງໂຄວິດ ໃຫ້ໃຊ້ເງິນ 24 ພັນລ້ານ ຫາ 64 ພັນລ້ານ ຊົດເຊີຍໂຄວິດ ເພາະຫຼັກຖານມັດໂຕທີ່ວ່າຈີນພະຍາຍາມຈົງໃຈໃສ່ພະຍາດອາເມລິກາ. ອີຕາທຳວ່າ ແລະ ສານເຂົາກໍຕັດສິນໄປແລ້ວ ໄດ້ຄັບ nói tiếng Việt, biết tiếng Việt. ບັດນີ້ພີ່ນ້ອງ ຈີນຍັງບໍ່ຢຸດ ຈັບນັກສຶກສາໄດ້ອີກ ຄາໜັງຄາເຂົາ ພະຍາຍາມຈະເອົາເຊື້ອພະຍາດເຂົ້າມາແຜ່ຜາຍໃນອາເມລິກາ. ສະບາຍດີນະລົງ. ແລ້ວວ່າພີ່ນ້ອງ ເລື່ອງເຊື້ອພະຍາດມາແຜ່ຜາຍໃນອາເມລິກາ ເຂົາຈັບໄດ້ນັກສຶກສາຂອງຈີນ ມະຫາໄລຕ່າງໆຂອງອາເມລິການັ້ນ ຖືກຈີນຊື້ອາຈານ ຊື້ຫົວໜ້າໂຮງໝໍ ໂຮງຮຽນ. ຖ້າທ່ານສົມຄວນໄປສອບສວນເບິ່ງ ໄດ້ງົບປະມານຈາກປະເທດຈີນມະຫາສານ ໃນການເປັນສະປອນເຊີ ເຮັດໃຫ້ມະຫາໄລຕ່າງໆນັ້ນ ອຳນວຍຄວາມສະດວກໃຫ້ນັກຮຽນຈີນເຂົ້າມາຮຽນເອົາຄວາມຮູ້ແລ້ວກັບຄືນໄປຕໍ່ຕ້ານອາເມລິກາ. ນັກສຶກສາພວກຄອມມິວນິດ ພີ່ນ້ອງ ເປັນແບບນັ້ນ ແລະ ເຂົາຈັບໄດ້ ຈັບໄດ້ຊິເອົາຫຍັງ? ຊິເອົາເຊື້ອພະຍາດມາແຜ່ຜາຍໃນເຂົ້າເບລ ໃນອາຫານການກິນຂອງອາເມລິກາ. ເຂົາຈັບໄດ້ ເຊື່ອງມາແນວໃດ? ເຊື່ອງເຊື້ອໄວຣັສມານັ້ນ ເຊື່ອງມາໃສ່ໃນເກີບ ເອົາຫຼອດໃສ່ໃນເກີບ ເອົາເກີບ ເປີດເກີບແລ້ວເອົາຫຼອດເຂົ້າໄປ ເຈາະຮູໃສ່ ແລ້ວກໍເອົາຢາງຕິດ ກາວຕິດ ແປວ່າກວດບໍ່ເຫັນບໍ່ພໍ້. ແຕ່ປານນັ້ນອາເມລິກາກໍຍັງເຫັນຍັງພໍ້ ຈັບໄດ້ຄາໜັງຄາເຂົາ. ຜູ້ຍິງກໍຮຽນບ່ອນໜຶ່ງ ຜູ້ຊາຍຮຽນບ່ອນໜຶ່ງ ແຕ່ພົວພັນກັນ ແລ້ວຂຽນຈົດໝາຍໄປລາຍງານພັກຄອມມິວນິດ ເປັນແຊມປາຕິຊັງຂອງຄອມມິວນິດເມືອງຈີນ. ລັດຖະບານອາເມລິກາພະຍາຍາມເອົາຄົນມາຮຽນນັ້ນ ເອົາຄົນປະຊາຊົນຈີນມາຮຽນ ແຕ່ວ່າປະຊາຊົນມັນຈະບໍ່ມີທຶນ. ຄົນທີ່ມີທຶນມະຫາສານມາຈ້າງຮຽນນັ້ນ ແມ່ນຄົນຂອງລັດ ຂອງພັກ ຂອງລັດຖະບານ. ປະເທດອາເມລິກາມີອັນຕະລາຍມະຫາສານກັບປະເທດຈີນນີ້ ປະເຊີນໜ້າກັນຢ່າງໜັກ ໃນເລື່ອງທຸກສິ່ງທຸກຢ່າງ ດ້ານການຄ້າ ດ້ານໄວຣັສ ດ້ານອັນນ່າ ເຮັດສົງຄາມເລື່ອງອັນນ່າ ອາແກຣວາ ໝາຍຄວາມວ່າເລື່ອງແມ້ແຕ່ການກະເສດກໍເປັນສົງຄາມ ເສດຖະກິດກໍເປັນສົງຄາມ. ໂດນັລ ທຣຳນີ້ປະເຊີນຄວາມກົດດັນຈາກປະເທດຈີນ. ຖ້າຫາກວ່າລັດຖະບານອາເມລິກາບໍ່ເຮັດແບບນີ້ບໍ່ໄດ້ເດ້. ພີ່ນ້ອງເບິ່ງເດີ ຂ້າພະເຈົ້າເວົ້າເລື່ອງອາເມລິກາກັບຈີນກ່ອນໃນຕອນນີ້ ແລະ ຄົນລາວຈະຢູ່ບ່ອນໃດ ຟັງເອົາເດີ ພີ່ນ້ອງລາວເດີ. ສະບາຍດີພໍ່ລາວເນາະ. ແລ້ວພວກລາວທີ່ໄປຫຼົງໂຕເອງ ຈັບທຸງກາເດືອນມາປະທ້ວງລັດຖະບານອາເມລິການັ້ນ ຖາມວ່າໂຕຢູ່ດິນແດນໃດ ແລະ ໂຕເປັນໃຜຊິມາເຮັດນີ້ນະ? ນີ້ແຫຼະພີ່ນ້ອງ. ດັ່ງນັ້ນຈີນກັບອາເມລິການີ້ມັນຫວັງມ້າງຫວັງລົ້ມກັນມາຕະຫຼອດ ແລະ ຈະມາສ້າງຄວາມຫາຍະນະໃຫ້ປະເທດອາເມລິກາດ້ວຍໃຊ້ເຊື້ອພະຍາດ ເຫັນບໍ່? ແລ້ວພວກເມັກຊິກ ພວກເມັກຊິແກນນີ້ເປັນໃຜ? ເມັກຊິແກນນີ້ກໍເປັນຄົນຮັບໃຊ້ຈີນ ຈະເອົາສິນຄ້າມາສ້າງຢູ່ເມັກຊິກ ແລ້ວສົ່ງເຂົ້າອາເມລິກາໃກ້ໆຫັ້ນ ສູ້ຢັນກັນ. ປະທານາທິບໍດີເມັກຊິແກນກໍໄປຕໍ່ຕ້ານອາເມລິກາຄືກັນ ທຸກເມັດທຸກດອກ. ພ້ອມນັ້ນກໍຍຸຍົງປຸກປັ່ນ ຍຸຍົງປຸກປັ່ນປະທ້ວງຢູ່ LA. ການປະທ້ວງຢູ່ LA ນັ້ນ ແມ່ນຄົນເມັກຊິແກນ ພີ່ນ້ອງ ຕິດທຸງກາເມັກຊິແກນ ຈູດທຸງອາເມລິກາ ຈູດທຸງອາເມລິກາຖິ້ມ ເອົາທຸງເມັກຊິແກນຂຶ້ນມາແຫ່ປະທ້ວງ ຍຸຍົງພວກດຳ ຍຸຍົງພວກເມັກຊິແກນ ພວກອິສປານິກ ຂຶ້ນມາຕໍ່ຕ້ານອາເມລິກາ. ແຕ່ວ່າ ພີ່ນ້ອງ ແທນທີ່ມັນຈະດີຂຶ້ນ ໂດນັລ ທຣຳ ສົ່ງທະຫານໄປ ສົ່ງທະຫານອາສາສະໝັກປາບ ພີ່ນ້ອງ ທະຫານສຳລອງ ທະຫານ National Guard ເດ້ພີ່ນ້ອງເອີຍ. ຈີນຢູ່ເບື້ອງຫຼັງເບິດ, ຈີນຊັກໃຍພີ່ນ້ອງ. ອາເມລິກາເຂົາຮູ້ ມາໂກ ໂຣບິໂອ ມາຈາກປະເທດຄອມມິວນິດກິວບາ ຮູ້ຈັກດີວ່າຄອມມິວນິດກຳລັງເຮັດຫຍັງຢູ່. ນັ້ນມາໂກນີ້ ຖ້າວ່າມາໂກບໍ່ອ່ອນແອນະ ຂ້າພະເຈົ້າວ່າຄັ້ງນີ້ເຂົາເອົາຈິງເດ້. ນີ້ແຫຼະ ລະວັງສຸດໆ ພີ່ນ້ອງ, ໃຫ້ລະວັງສຸດໆ. ການແຊກແຊງຂອງຈີນນີ້ເຂົ້າທຸກປະເທດ, ເພາະວ່າຈີນນີ້ມັນດີ້ນ, ມັນຢາກເປັນມະຫາອຳນາດ, ມັນຢາກໃຫຍ່, ມັນຢາກກວມໂລກ, ມັນຢາກຍຶດເບິດໃນພູມິພາກເອເຊຍ. ໃນປະເທດໄທ ປະເທດລາວ ກໍຄືຂ້າພະເຈົ້າເວົ້າມາມື້ກ່ອນວ່າ ມັນຊັກໃຍປະເທດຂະເໝນ, ມັນຊິໄປຊັກໃຍຫວຽດນາມ ຊັກບໍ່ໄດ້. ຫວຽດນາມເຫັນປັບ ຫວາຍປັບ. ດຽວຊິເວົ້າເລື່ອງຫວຽດນາມໃຫ້ຟັງ. ດັ່ງນັ້ນ ພວກຄົນທີ່ເຂົ້າມາຢູ່ໃນອາເມລິການັ້ນ ເປັນນັກເລງ, ເປັນຄົນຂີ້ລັກ, ເປັນຄົນຂີ້ຄົດທໍລະຍົດ, ເປັນຄົນຢາກຫັກຫຼັງ, ເປັນຄົນຢາກລ້າງແຄ້ນອາເມລິກາ. ມາຢູ່ປະເທດເຂົາ ແຕ່ວ່າສັນດານຍັງເປັນເມັກຊິກຢູ່. ສະໄໝແຕ່ກ່ອນ ເມັກຊິກສະເໜີໃຫ້ອາເມລິກາຍຶດເອົາປະເທດເມັກຊິກມາເປັນອາເມລິກາ, ອາເມລິກາບໍ່ຍອມ, ເພາະວ່ານິໄສຄົນເມັກຊິກນັ້ນເປັນນິໄສກ້າວຮ້າວ, ເປັນນິໄສຂີ້ສໍ້ຕໍແຫຼ. ບໍ່ຕ້ອງໄປເບິ່ງໄກ, ຢູ່ໜ້າບ້ານຂ້າພະເຈົ້ານີ້ກໍມີຄົນເມັກຊິກມາຜູ້ໜຶ່ງ ລອດມາ. ສູບຊານີ້ຂິວເບິດບ້ານເບິດເມືອງແຖວນີ້, ບໍ່ເບິ່ງບ້ານເບິ່ງຫຼັງ, ເມົາເຫຼົ້າເມົາຢາ ກິນເບຍກາງຖະໜົນ. ຕຳຫຼວດມາເວົ້າໃຫ້ມິດແນ່ດຽວນີ້ນະ, ມິດແນ່. ເຂົາບໍ່ໄດ້ເກງຂາມໃດ໋ ຄົນພວກນີ້ນະ. ເປັນແນວນັ້ນ, ເປັນສັນດານແນວນັ້ນ. ແຕ່ວ່າປະເທດການາດາມັນບໍ່ຄືອາເມລິກາໃດ໋. ຖ້າມັນສັງເກດເຫັນຜິດປົກກະຕິ ມັນເອົາລົດມາຈອບຢູ່ໃດ໋ ການາດານີ້ ມັນຈອບ. ຂ້າພະເຈົ້າວ່າມັນມາຈອບຫຍັງ? ມັນມາຈອບບ້ານຂ້າພະເຈົ້າ ຫຼືມັນມາຈອບໃສ? ບັດນີ້ຂ້າພະເຈົ້າສົງໄສ, ຂ້າພະເຈົ້າຍ່າງລົງໄປຖາມ, ມັນມີຫຍັງຜິດປົກກະຕິ ເຈົ້າຄືມາປະຈຳຢູ່ນີ້? ລາວລະວ່າ ນັ້ນ ບ້ານຫຼັງນັ້ນ ລາວວ່າ ບ້ານຫຼັງນັ້ນ. ຕຳຫຼວດບອກຂ້າພະເຈົ້າໄດ໋ນີ້ນະ, ເພາະຂ້າພະເຈົ້າເຫັນຕຳຫຼວດ ຂ້າພະເຈົ້າໄປຖາມເດ້, ເຈົ້າຄືມາຈອດປະຈຳຢູ່ນີ້ ມັນມີຫຍັງບໍ່ແຖວບ້ານຂ້ອຍນີ້ນະ? ລາວວ່າຈອບບ້ານຫຼັງນັ້ນ ລາວວ່າ ເຂົາຄ້າປະເວນີ, ຄ້າປະເວນີແບບໂທລະສັບບໍ ຫຼືບໍ່ຈັກແຫຼະ, ແລ້ວກໍຢາເສບຕິດ ກັນຊາ, ເຫັນບໍ່? ການງານບໍ່ສູ້ເຮັດ ພວກນີ້ນະ. ແລະເຂົາກໍເຫັນນິໄສເດ້. ອັນນີ້ແຫຼະພີ່ນ້ອງ, ເລື່ອງນີ້ມັນສຳຄັນໃດ໋, ເລື່ອງການແຊກແຊງນີ້ ມາກັບຄົນເດ້. ກຳລັງຝົນຕົກແມ່ນບໍ່ຕາ? ບໍ່ໄດ້ຍິນສຽງລຸງພູດເລີຍບໍ? ຝົນຕົກໃສ່ສັງກະສີເດ້. ນັ້ນລະ ແກ້ງຄ້າຢາບ້າ ແກ້ງຂີ້ລັກ ແມ່ນມາຈາກຫັ້ນເບິດ. ໃນກາລິຟໍເນຍນະ ວຸ້ນຢ່າງໃຫຍ່. ດຽວນີ້ເພິ່ນຄິດວ່າຊິເຮັດແບບເກົ່າ ແບບ Black Matter ນັ້ນນະ, ຊິເອົາພວກດຳອອກມາຕໍ່ຕ້ານນັ້ນ ອັນຕໍ່ຕ້ານອັນນີ້ນະ, ມັນຄົນລະເລື່ອງເດ້ບາດນີ້. ຄົນດຳມັນບໍ່ໄດ້ຖືກໄລ່ອອກນອກປະເທດເດ້, ມັນມີບັນຫາເລື່ອງອື່ນ. ເພິ່ນຊິໃຊ້ພວກນັ້ນ, ມີແຕ່ຄົນເມັກຊິກເພິ່ນຂຶ້ນອອກມາ ຍຶດຖະໜົນ, ເຜົາລົດ, ຕໍ່ຕ້ານຕຳຫຼວດ. ບາດນີ້ເຈົ້າເມືອງເຈົ້າແຂວງເພິ່ນໄດ້ຄະແນນ, ໄດ້ຄະແນນສຽງມາຈາກພວກເມັກຊິກນີ້, ນັກການເມືອງຫັ້ນນະ, ມາຕໍ່ຕ້ານລັດຖະບານກາງວ່າເຮັດບໍ່ຖືກຕ້ອງແນວນັ້ນແນວນີ້. ໂອ້ ລັດຖະບານກາງເຂົາເອົາເພິ່ນເລີຍ, ເຂົາສົ່ງທະຫານໄປເລີຍ, ຂ້າມຫົວເພິ່ນໄປເລີຍ, ມຶງແກ້ບໍ່ໄດ້ ກູຊິແກ້ໃຫ້. ອີຕາໂດນັລ ທຣຳ ເຮັດ, ສົ່ງທະຫານໄປເລີຍ, ຄຸມພື້ນທີ່, ຈັບຂຶ້ນລົດ, ຂຶ້ນລົດ, ຂຶ້ນລົດ. ແຮ່ງໄປເຮັດໃຫ້ມັນອັນນັ້ນພີ່ນ້ອງ. ເຈົ້າຊິເອົາທຸງເມັກຊິກເຈົ້າມາຕີຢູ່ສະບັດໃນອາເມລິກາ ເພື່ອທີ່ຕໍ່ຕ້ານອາເມລິກາ, ມັນຜິດບ່ອນຜິດທີ່ແລ້ວພີ່ນ້ອງ. ເຂົາຮ້ອງວ່າຜິດບ່ອນຜິດທີ່. ເຈົ້າສ້າງຄວາມວຸ່ນວາຍເທົ່າໃດ ເຂົາກໍຍິ່ງເອົາເຈົ້າ, ເຂົາຍິ່ງກຽດຊັງເຈົ້າ. ຄົນອາເມລິກາມັນຢາກເວົ້າຢູ່ແລ້ວ, ມັນຢາກຊັງຢູ່ແລ້ວ, ມັນບໍ່ມັກຢູ່ແລ້ວເນາະ. ເຈົ້າໃຫ້ໄປເຕີມໄຟໃຫ້ເຂົາ. ຄົນລາວເຮົາກໍທຳມະດານີ້, ແຕ່ກ່ອນເຂົາບໍ່ໄດ້ຕ້ານລາວເດ້, ແຕ່ເຂົາຕ້ານລາວນີ້ຍ້ອນຫຍັງ? ແຕ່ກ່ອນຄົນລາວນີ້ມາຫຍັງກໍຕາມ ເຂົາບໍ່ເວົ້າຫຍັງ, ລາວກັບອາເມລິການີ້ ເຂົາຈະນ້ອມແນມໃຫ້ຢູ່, ເຂົາຈະນ້ອມແນມໃຫ້ໄດ໋. ເຫັນລາວນີ້ເຂົາອີ່ຕົນສົງສານເດ້ ແຕ່ກ່ອນເດ້, ເຂົາເອົາເງິນໄປໃຫ້.